ສະບາຍດີທຸກຄົນເນາະ, ມື້ນີ້ເຮົາມາຮຽນຮູ້ເນາະ ວິທີການຕັ້ງຄ່າໃນ Microsoft Word ເນາະ, ເຮົາຈະຕັ້ງຄ່າຟອນຈັ່ງໃດ, ເຊັດຄ່າໜ້າເຈ້ຍແບບໃດ, ຈະໃຊ້ງານແບບໃດໃຫ້ມັນໃຊ້ງານແບບໄວໆເນາະ ຄ່ອງໆ ໃນ Microsoft Word ນຳກັນເນາະ. ມາເບິ່ງວິທີການຕັ້ງຄ່າສຳລັບຜູ້ເລີ່ມຕົ້ນຫັດເລີ່ມໃຊ້ Microsoft Word ເນາະ, ຄລິບນີ້ບໍ່ຄວນພາດເລີຍ. ກ່ອນເຮົາຈະໄປຮຽນຮູ້ເນາະ ອາຈານໃຫ້ທຸກຄົນຢ່າລືມກົດຕິດຕາມເນາະ ຊ່ອງ YouTube ໃຫ້ອາຈານນຳແດ່ ເພື່ອເປັນກຳລັງໃຈໃຫ້ອາຈານໃນການເຮັດຄລິບໃຫ້ທຸກໆຄົນໄດ້ຮຽນຮູ້ຟຣີນຳກັນເລີຍເນາະ. ໂອເຄເນາະ, ຫຼັງຈາກທີ່ວ່າທຸກຄົນໄດ້ທຳການຕິດຕາມແລ້ວ ໃຫ້ທຸກຄົນເປີດ Microsoft Word ຕົວນີ້ຂຶ້ນມາເລີຍເນາະ, ດັບເບິນຄລິກເຂົ້າໄປເດີ. ຫຼັງຈາກທີ່ວ່າທຸກຄົນດັບເບິນຄລິກເຂົ້າໄປແລ້ວເນາະ, ທຸກຄົນຈະເຫັນໜ້າຕ່າງຕົວນີ້ຂຶ້ນມາ, ໃຫ້ທຸກຄົນຄລິກບ່ອນນີ້ເນາະ Blank Document ເນາະ, ຄລິກເຂົ້າໄປເລີຍເນາະ. ຫຼັງຈາກທີ່ຄລິກເຂົ້າໄປແລ້ວເນາະ ຈະຂຶ້ນໜ້າຕ່າງແບບນີ້. ຂັ້ນຕອນທີໜຶ່ງ ເຮົາຕ້ອງເຊັດຄ່າ, ມີຈັກວິທີເນາະ ມາເບິ່ງນຳກັນເນາະ. ອາຈານຈະເຊັດຄ່າທຳອິດນີ້ ອາຈານຈະເຊັດຄ່າຟອນກ່ອນເນາະ, ຟອນ ເຫັນບໍ່? ໃນເມື່ອເຮົາເປີດເຂົ້າໄປແລ້ວ ຟອນມັນເປັນຄ່າເລີ່ມຕົ້ນເນາະ, ເຮົາຈະເຊັດຄ່າຈັ່ງໃດໃຫ້ມັນເປັນຟອນເພັດຊະລາດ ຫຼືວ່າຟອນທາງການຂອງປະເທດລາວເຮົາ ທີ່ວ່າເຮົາໃຊ້ເປັນທາງການ, ຫຼືວ່າເຮົາປິດ Microsoft Word ລົງໄປ ແລ້ວກໍເຮົາເປີດຂຶ້ນມາໃໝ່ ເຮົາຈະເຫັນຟອນຕົວນັ້ນຍັງລັອກໄວ້ຄືເກົ່າເນາະ. ຂັ້ນຕອນທຳອິດໃຫ້ທຸກຄົນຄລິກບ່ອນນີ້ເລີຍເນາະ, ຄລິກບ່ອນນີ້ເນາະ, ຖ້າທາງລັດ Control D ເນາະ, ໃຫ້ຄລິກເຂົ້າໄປ. ຫຼັງຈາກທີ່ທຸກຄົນຄລິກເຂົ້າໄປແລ້ວເນາະ, ຕົວທຳອິດບ່ອນນີ້ເນາະ, ບ່ອນ Body ນີ້ເນາະ, ອາຈານຈະໃສ່ຟອນ Times New Roman ເນາະ, ຂຽນຄຳວ່າ Times New Roman ເນາະ, ແບບນີ້ Times ນີ້ ເຫັນບໍ່? ຕົວນີ້ເປັນຟອນພາສາອັງກິດ. ອັນນີ້ຂໍ້ດີຄືອີ່ຫຍັງ? ຂໍ້ດີໃນກໍລະນີທີ່ວ່າເຮົາທຳການປ່ຽນບ່ອນນີ້ເນາະ, ປ່ຽນເປັນພາສາລາວເນາະ, ຟອນມັນກໍຈະຂຶ້ນເປັນເພັດຊະລາດເນາະ. ຄັນເຮົາປ່ຽນເປັນພາສາອັງກິດ ຟອນມັນກໍຈະສະແດງເປັນ Times New Roman ແບບນີ້ເນາະ, ສະແດງບ່ອນນີ້ນີ້ນະເນາະ. ໂອເຄເນາະ, ແລ້ວຕໍ່ໄປເຮົາເບິ່ງນຳກັນວ່າມັນປ່ຽນແທ້ບໍ່ເນາະ. ບ່ອນ Font Style ນີ້ເນາະ, ບ່ອນ Font Style ນີ້ໃຫ້ເລືອກເປັນຄ່າເລີ່ມຕົ້ນແບບນີ້ເລີຍເນາະ. Size ນີ້ໃຫ້ເລືອກເປັນຂະໜາດ 12 ເດີເນາະ, ຂະໜາດ 12 ນັ້ນແຫຼະ, ຄລິກເຂົ້າໄປເນາະ. ບ່ອນ Compact Script ເນາະ, ບ່ອນນີ້ນີ້ໃຫ້ທຸກຄົນເລືອກຟອນທາງການຂອງປະເທດລາວເຮົາ ຄືຟອນເພັດຊະລາດເນາະ, ຂຽນຄຳວ່າ PHET ເນາະ ແບບນີ້ເນາະ. ຫຼັງຈາກທີ່ວ່າທຸກຄົນເບິ່ງຄລິບຕົວທີ່ອາຈານອັດລົງໄປແລ້ວເນາະ, ອາຈານໄດ້ສອນການຕິດຕັ້ງຟອນລົງໄປແລ້ວ. ຫຼັງຈາກທີ່ວ່າທຸກຄົນເບິ່ງໄປແລ້ວ ເຮົາຈະເຫັນຕົວນີ້ຟອນຂຶ້ນມາ ຄັນທຸກຄົນຕິດຕັ້ງຕາມຄລິບທີ່ແລ້ວເນາະ. ນີ້ ໃຫ້ຄລິກຟອນຕົວນີ້ເລີຍເນາະ, ຄລິກເຂົ້າໄປ ເຮົາຈະໄດ້ຟອນເພັດຊະລາດ. ບ່ອນ Size ນີ້ໃຫ້ຕັ້ງເປັນຂະໜາດ 12 ຄືກັນເດີເນາະ, ທາງເທິງເປັນ 12 ທາງລຸ່ມກໍຕ້ອງເປັນ 12 ເນາະ. ບ່ອນນີ້ໃຫ້ເປັນ Times New Roman ເນາະ, ບ່ອນຕົວລຸ່ມໃຫ້ເປັນເພັດຊະລາດເນາະ. ຫຼັງຈາກນັ້ນໃຫ້ທຸກຄົນຄລິກບ່ອນນີ້ເລີຍ Set as Default ຄລິກເຂົ້າໄປ. ຫຼັງຈາກທີ່ວ່າທຸກຄົນຄລິກເຂົ້າໄປແລ້ວ ໃຫ້ທຸກຄົນເລືອກເປັນ All ເນາະ, ໝາຍຄວາມວ່າເຮົາປິດໜ້າ Word ເຂົ້າໄປ ເປີດເຂົ້າມາໃໝ່ ຟອນຕົວນີ້ກໍຍັງເປັນຟອນຄືເກົ່າເນາະ, ເປັນຟອນທີ່ວ່າເຮົາລັອກໄວ້ ຟອນເພັດຊະລາດກັບ Times New Roman ເນາະ. ຫຼັງຈາກນັ້ນໃຫ້ທຸກຄົນຄລິກໂອເຄເນາະ, ໂອເຄ ເຫັນບໍ່? ນີ້ ໃຫ້ທຸກຄົນສັງເກດເບິ່ງບ່ອນນີ້ເດີເນາະ, ເບິ່ງບ່ອນນີ້ ອັນນີ້ເປັນພາສາອັງກິດເນາະ, ພາສາອັງກິດມັນກໍເປັນ Times New Roman ແມ່ນບໍ່? ນີ້ ພາສາອັງກິດເປັນ Times New Roman. ສົມມຸດວ່າອາຈານປ່ຽນເປັນພາສາລາວເນາະ, ໃຫ້ທຸກຄົນສັງເກດເບິ່ງບ່ອນນີ້ເດີ, ປ່ຽນພາສາລາວປຶບ ເຫັນບໍ່? ມັນຊິປ່ຽນເປັນເພັດຊະລາດໃຫ້ເຮົາເນາະ. ອັນນີ້ຄືຂໍ້ດີໃນການນຳໃຊ້ Microsoft Word. ແລ້ວຕໍ່ໄປເຮົາຈະຕັ້ງຄ່າໜ້າເຈ້ຍນຳກັນເນາະ, ໜ້າເຈ້ຍໃຫ້ເປັນໜ້າເຈ້ຍ A4 ເນາະ, ອັນນີ້ມັນເປັນໜ້າເຈ້ຍຄ່າເລີ່ມຕົ້ນ. ວິທີການຕັ້ງຄ່າໜ້າເຈ້ຍຫັ້ນນະ ໃຫ້ເຮົາຄລິກໄປທີ່ Layout ເນາະ, ຄລິກ Layout. ຫຼັງຈາກນັ້ນໃຫ້ທຸກຄົນຄລິກບ່ອນນີ້ກໍໄດ້, ສາມາດຄລິກບ່ອນນີ້ເລີຍກໍໄດ້ ຫຼືວ່າຊິຄລິກບ່ອນ Margin ນີ້ເລີຍກໍໄດ້ເນາະ. ສົມມຸດວ່າອາຈານຈະຄລິກໄປທີ່ Margin ເນາະ, ຄລິກເຂົ້າໄປ. ຫຼັງຈາກນັ້ນເນາະ ໃຫ້ທຸກຄົນເລືອກອັນນີ້ເນາະ Custom Margin ເນາະ, ນີ້ເນາະ, ຄ່າຕົວນີ້ຍັງເປັນຄ່າເປັນອິນຢູ່ເນາະ. ນີ້ ໃຫ້ທຸກຄົນປ່ຽນກ່ອນເນາະ, ໄປປ່ຽນບ່ອນ File ໃຫ້ເລືອກເປັນ Option ເນາະ, ແລ້ວໃຫ້ເລືອກເປັນ Advanced ເນາະ Advanced ແລ້ວກໍໃຫ້ທຸກຄົນເລື່ອນລົງມາເນາະ, ເລື່ອນລົງມາ ເລື່ອນລົງມາເນາະ. ນີ້ ໃຫ້ປ່ຽນເປັນເຊັນຕີແມັດເນາະ, ເຊັນຕີແມັດ ນີ້ ປ່ຽນບ່ອນນີ້ເດີ ເຊັນຕີແມັດ ນີ້ ເຫັນບໍ່ ເຊັນຕີແມັດເນາະ. ຫຼັງຈາກນັ້ນຄລິກໂອເຄເນາະ, ແລ້ວກໍຄລິກເຂົ້າບ່ອນນີ້ຄືເກົ່າ ປຶບ ເຫັນບໍ່ ມັນຊິປ່ຽນເປັນເຊັນຕີແມັດໃຫ້ເຮົາແລ້ວເນາະ. ແລ້ວກໍຄລິກຕັ້ງຄ່າໃໝ່ຄືເກົ່າ ປຶບ ເນາະ. ບາງທີອາຈານລືມປ່ຽນກ່ອນເນາະ. ແລ້ວກໍໃຫ້ທຸກຄົນຕັ້ງບ່ອນນີ້ໃຫ້ເປັນສອງ ອັນນີ້ກໍສອງ ອັນນີ້ເປັນທາງການເດີ ສອງ ບ່ອນ left ເນາະ ທາງຊ້າຍມືໃຫ້ເປັນສາມເນາະ. ເປັນຫຍັງຈຶ່ງວ່າເຜື່ອສາມໄວ້ເນາະ? ສົມມຸດວ່າເຮົາປິ່ນອອກມາແລ້ວ ທີ່ເຫຼືອຫັ້ນນະ ເຮົາຈະທຳການໜີບສະກອດເຂົ້າໄປ ຫຼືວ່າຈະໜີບຄາຣັກເຕີເບື້ອງນີ້ແມ່ນບໍ່ເນາະ? ເຮົາຕ້ອງເຜື່ອເປັນສາມໄວ້. ຫຼັງຈາກນັ້ນໃຫ້ທຸກຄົນເລືອກໄປທີ່ paper ເນາະ paper ເນາະ ໃຫ້ທຸກຄົນປ່ຽນໄປທີ່ບ່ອນ letter ເນາະ ປ່ຽນເຂົ້າໄປ ຄລິກເຂົ້າໄປ ເລືອກເປັນ A4 ເນາະ ຫຼືວ່າພິມເຂົ້າໄປ A4 ເຂົ້າໄປເລີຍກໍໄດ້ເນາະ. ແລ້ວກໍໃຫ້ທຸກຄົນເລື່ອນລົງມາໜ້ອຍໜຶ່ງ ນີ້ ໃຫ້ຕິກເລືອກເປັນ A4 ເນາະ ແບບນີ້. ຫຼັງຈາກຕິກເລືອກສຳເລັດ ໃຫ້ທຸກຄົນຄລິກບ່ອນນີ້ເລີຍ Set as default ຄລິກເຂົ້າໄປ ກົດ Yes ແລ້ວກໍໃຫ້ທຸກຄົນຄລິກບ່ອນນີ້ເບິ່ງຄືເກົ່າ ເຫັນບໍ່ເນາະ? ນີ້ຂັ້ນຕອນການຕັ້ງຄ່າຟອນ ແລະກະຕັ້ງຄ່າໜ້າເຈ້ຍສຳເລັດເປັນທີ່ຮຽບຮ້ອຍແລ້ວ. ຕໍ່ໄປອາຈານຈະພາຕັ້ງຄ່າ ສົມມຸດວ່າເຮົາຂຽນບ່ອນນີ້ເປັນສາທາເນາະ ໃຫ້ມັນອອກເບິດເປັນຄຳຂວັນຂອງປະເທດລາວເຮົາເນາະ ຂຽນສາທາໃຫ້ອອກເບິດບາດດຽວເລີຍ ເຮົາຈະເຮັດຈັ່ງໃດ? ຕໍ່ໄປໃຫ້ທຸກຄົນຄລິກບ່ອນນີ້ເລີຍເນາະ ຄລິກບ່ອນ File ແລ້ວກະຄລິກ Option ເນາະ. ທຸກຄົນສັງເກດເບິ່ງດີໆເດີ ອາດຈະພາຕັ້ງຄ່ານຳກັນໃຫ້ມັນໃຊ້ງານງ່າຍ. ຕໍ່ໄປໃຫ້ທຸກຄົນເລືອກບ່ອນນີ້ ຄລິກເຂົ້າໄປ ແລ້ວໃຫ້ທຸກຄົນເລືອກບ່ອນນີ້ ບ່ອນ Auto Correct Option ເນາະ ຄລິກເຂົ້າໄປ. ຫຼັງຈາກເຮົາຄລິກເຂົ້າໄປແລ້ວ ເຮົາຈະຂຶ້ນແບບນີ້ ທາງໜ້າບ່ອນ Replace ນີ້ເນາະ ໃຫ້ທຸກຄົນຂຽນຕົວຫຍໍ້ສາທາເນາະ ທາງຫຼັງໃຫ້ຂຽນຕົວເຕັມ ສົມມຸດ ສາທາລະນະລັດ ປະຊາທິປະໄຕ ນີ້ຂຽນ ແລ້ວກະຢ່າວ່າງເດີ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ນີ້ ເອກະພາບ ວັດທະນະ ວັດທະນະເດີ ຕົວນີ້ເດີ ບໍ່ແມ່ນວັດທະນາເດ້ ວັດທະນະຖາວອນ ນີ້ ເຫັນບໍ່? ຂຽນແບບນີ້ເນາະ. ຫຼັງຈາກນັ້ນໃຫ້ທຸກຄົນກົດ Add ເຂົ້າໄປເລີຍ ກົດ Add ເຂົ້າໄປປຸບ ຈະຂຶ້ນແບບນີ້ເນາະ ແລ້ວກະຄລິກໂອເຄ ຄລິກໂອເຄເນາະ ແລ້ວກະໃຫ້ທຸກຄົນລອງຂຽນຄຳວ່າສາທາຕົວຫຍໍ້ຕໍ່ໄປ ປຶບ ເຫັນບໍ່? ອອກມາເບິດໃຫ້ເຮົາແບບນີ້ເນາະ. ງ່າຍບໍ່ໃນການຂຽນ? ເຮົາບໍ່ຈຳເປັນທີ່ຕ້ອງຂຽນອອກໄປທັງເບິດແບບນີ້ ເຮົາຂຽນສາທາແລ້ວກະມັນຊິອອກໃຫ້ເຮົາທັງເບິດແບບນີ້ເນາະ. ຕໍ່ໄປມີແຕ່ຄລິກບ່ອນນີ້ເນາະ ບ່ອນທາງຫຼັງປະຊາຊົນລາວ ຄລິກເຂົ້າໄປເນາະ ແລ້ວກະຄລິກ Enter ບາດໜຶ່ງເນາະ ແລ້ວກະກົດ Ctrl A ຫຼືວ່າເລືອກ Select ແບບນີ້ກໍໄດ້ເນາະ ແລ້ວກະປັບບ່ອນນີ້ເນາະ ຂັ້ນທາງລັດກໍໄດ້. ອັນນີ້ສຳລັບມືໃໝ່ເນາະ ແລ້ວກະຄລິກຕົວນີ້ເນາະ ປຶບ ເຫັນບໍ່? ປັບໃຫ້ເຮົາແລ້ວເນາະ ກໍຈະປະມານນີ້ເນາະ. ບາດນີ້ອາຈານຈະພາປິດຕົວໜຶ່ງອີກເນາະ ເພື່ອໃຫ້ໃຊ້ງານງ່າຍໃຫ້ທຸກຄົນເນາະ. ສົມມຸດວ່າເຮົາປິດຕົວນີ້ນະ ດຽວອາຈານຈະເຮັດໃຫ້ເບິ່ງເນາະ. ນີ້ປຶບ ນີ້ ຄັນເຮົາປິດຕົວນີ້ນະເນາະ ສະແດງວ່າເຮົາຄລິກເຂົ້າໄປທຳອິດເມື່ອກີ້ນະ ໃຫ້ມັນເຂົ້າໜ້າຕົວເມື່ອກີ້ເລີຍ ຫຼືວ່າໜ້າຕົວນີ້ເລີຍເນາະ. ເຮົາຈະປິດຈັ່ງໃດ? ແລ້ວວິທີການປິດ ໄປທີ່ File ເນາະ ເລືອກ Option ເນາະ ຕໍ່ໄປເລື່ອນລົງມາເນາະ ແລ້ວກະໃຫ້ທຸກຄົນຕິກບ່ອນນີ້ອອກ ບ່ອນ Show the Start Screen ນີ້ນະ ຕິກອອກເນາະ ບ່ອນນີ້ເດີ ນີ້ບ່ອນຄຳວ່າ Start Option ນະເນາະ ໃຫ້ທຸກຄົນຕິກອອກຕົວນີ້ເນາະ ໃຫ້ຕິກອອກ ປຶບ ຕິກອອກ ແລ້ວກະໃຫ້ທຸກຄົນປິດເຂົ້າໄປເນາະ ແລ້ວກະເປີດຂຶ້ນມາອີກ. ສັງເກດເບິ່ງເດີ ເຫັນບໍ່? ເຂົ້າມາເລີຍບ່ອນນີ້ເນາະ ພ້ອມໃຊ້ວຽກໄດ້ເລີຍເນາະ ບໍ່ຈຳເປັນທີ່ຈະໄປຄລິກ Blank Document ຄືເມື່ອກີ້ອີກເນາະ. ຄັນເຮົາຢາກເບິ່ງໄຟລ໌ງານທີ່ວ່າເຮົາໃຊ້ເນາະ ເຮົາສາມາດເບິ່ງບ່ອນນີ້ ຄລິກປຶບ ນີ້ເຫັນບໍ່? ແລ້ວກະເລື່ອນເບິ່ງບ່ອນນີ້ເນາະ ນີ້ເລື່ອນເບິ່ງບ່ອນນີ້ ໄຟລ໌ງານກໍຈະຢູ່ບ່ອນນີ້ເນາະ ງ່າຍ. ເຮົາບໍ່ຈຳເປັນທີ່ຕ້ອງໄປຄລິກຕົວນີ້ອີກເນາະ ຄັນເຮັດຄືເມື່ອກີ້ເນາະ ອາຈານມັກເຮັດແບບນີ້ແຫຼະເນາະ ເປັນວິທີຂອງອາຈານ. ອັນນີ້ຂຶ້ນກັບວິທີຂອງແຕ່ລະຄົນເດີ ຄັນບໍ່ມັກກໍບໍ່ຈຳເປັນທີ່ຈະໄປຕິກອອກຕົວເມື່ອກີ້ເນາະ. ໂອເຄເນາະ ຂັ້ນຕອນຕໍ່ໄປ ອາຈານຈະພາຕັ້ງເປັນທາງລັດ. ສົມມຸດວ່າເຮົາຢາກເປີດ Excel ເນາະ ເຮົາສາມາດເປີດໃນນີ້ເລີຍ ສຳລັບໜ້າຕົວນີ້ໄດ້ເລີຍນະ ບໍ່ຈຳເປັນທີ່ຈະໄປປິດໜ້ານີ້ເນາະ ແລ້ວກໍໄປເປີດບ່ອນນີ້ ນີ້ເນາະ. ເຮົາຢາກໃຊ້ Excel ຫັ້ນນະ ເຮົາສາມາດສະຫຼັບໜ້າໄປມາໄດ້ເລີຍເນາະ ໃນໜ້າ Word ຂອງເຮົາໄດ້ເລີຍເນາະ. ເຮົາມາເບິ່ງນຳກັນ ບໍ່ຈຳເປັນທີ່ຈະໄປເຮັດຈັ່ງຊີ້ອີກເນາະ. ອັນນີ້ຄືເຄັດລັບເນາະ. ຢ່າລືມກົດແຊໃຫ້ອາຈານ ຄັນຄລິບນີ້ຖືກໃຈເນາະ. ໂອເຄ ມາເບິ່ງນຳກັນເນາະ ມາເບິ່ງນຳກັນ. ເອົາ ແລ້ວໃຫ້ທຸກຄົນຄລິກໄປທີ່ File ຄືເກົ່າເດີເນາະ. ສັງເກດເບິ່ງດີໆເດີ ອັນນີ້ສຳລັບມືໃໝ່ເນາະ ຜູ້ໃດເປີດແລ້ວສາມາດເລື່ອນຜ່ານໄດ້ເລີຍເນາະ. ແລ້ວກໍຄລິກເລື່ອນຢູ່ລຸ່ມນີ້ ຄຳວ່າ Option ແລ້ວກໍຄລິກໄປທີ່ Advanced ກ່ອນເນາະ. ເບິ່ງບ່ອນ Advanced ກ່ອນ ມີອີ່ຫຍັງທີ່ຈະຕ້ອງຕັ້ງຄ່າ ນີ້ ນະ. ອັນນີ້ແມ່ນຄັນທຸກຄົນຢາກໃຊ້ເນາະ ສາມາດຕິກໂຊບຸກມາກນີ້ກໍໄດ້ນະ ປຸບ ນີ້ເນາະ ໂຊບຸກມາກກໍໄດ້. ອັນນີ້ສຳລັບທຸກຄົນຢາກຕິກເນາະ ຄັນຢາກໃຊ້ງານຫັ້ນນະ ສາມາດຕິກໂຊບຸກມາກເນາະ ແລ້ວກໍຄລິກບ່ອນນີ້ກໍໄດ້ ໂຊຂອບມາກນີ້ກໍໄດ້ ນີ້ ນີ້ສາມາດຕິກສອງອັນນີ້ເນາະ. ຄັນທຸກຄົນຢາກໃຊ້ງານເນາະ ສົມມຸດຕິກໂຊຂອບມາກເນາະ ມັນສະແດງຂອບຕົວນີ້ເນາະ ອາຈານຈະຕິກໃຫ້ເນາະ. ຫຼັງຈາກນັ້ນໄປທີ່ໄຟລ໌ຄືເກົ່າ ເລືອກ Option ເນາະ ເລືອກບ່ອນນີ້ Quick Access Toolbar ເນາະ. ທຳອິດເຮົາຕັ້ງຕົວນີ້ບ່ອນ Advanced ເດີ ແລ້ວກໍໃຫ້ທຸກຄົນເລື່ອນລົງມາເນາະ ເລື່ອນລົງມານີ້ ຕິກສອງອັນນີ້ເນາະ ກັບໂຊຂອບມາກນີ້ ຕົວນີ້. ຄັນຕົວນີ້ບໍ່ຕິກກໍໄດ້ເນາະ ນີ້ ຄັນບໍ່ຕິກກໍສາມາດໃຊ້ໄດ້ເນາະ. ຄັນທຸກຄົນຕິກກໍຕິກ ຄັນບໍ່ໃຊ້ງານກໍບໍ່ຕ້ອງຕິກເນາະ ແຕ່ອາຈານໃຊ້ງານສອງອັນນີ້ເນາະ ແລ້ວແຕ່ຄວາມຖະໜັດຂອງແຕ່ລະຄົນເດີເນາະ ຫຼືວ່າເຮົາຢາກຕັ້ງຄືກັນກັບຂອງອາຈານກໍໄດ້. ໂອເຄ ຕໍ່ໄປໃຫ້ຕິກ Quick Access Toolbar ເນາະ ຄລິກເຂົ້າໄປເດີ. ແລ້ວບາດນີ້ອາຈານຈະແອັດທາງລັດເນາະ ສົມມຸດວ່າເຮົາຢາກເປີດ Excel ເນາະ ສາມາດຄລິກເປີດໃນໜ້ານີ້ໄດ້ເລີຍເນາະ. ໃຫ້ສັງເກດເບິ່ງເດີ ຕອນນີ້ Excel ອາຈານປິດໄວ້ຢູ່ເນາະ ບໍ່ມີ Excel ເປີດຂຶ້ນມາເນາະ. ແລ້ວໃຫ້ທຸກຄົນເລືອກບ່ອນນີ້ເນາະ ນີ້ບ່ອນ Popular Command ນີ້ເນາະ ໃຫ້ເລືອກເປັນ All Command ເນາະ ແລ້ວກໍໃຫ້ຂຽນຕົວ E ຂຽນຕົວ E ເຂົ້າໄປ ຫຼືວ່າທາງລັດເນາະ ນີ້ ຫຼືວ່າເລື່ອນລົງມາກໍໄດ້ເນາະ ເລືອກເປັນ Excel ນີ້ມັນຈະມີ Excel ເນາະ ນີ້ເລື່ອນລົງມາ ນີ້ເລື່ອນລົງມາເນາະ ເລື່ອນຊອກລົງມາເນາະ ຄຳວ່າ Excel ເນາະ ເລື່ອນລົງມາເດີ. ອັນນີ້ເປັນທາງລັດເນາະ ເລື່ອນລົງມາ ນີ້ເຫັນບໍ່ Excel ນີ້ເນາະ ຄລິກ Excel ຄລິກໄປທີ່ Excel ແລ້ວກົດ Add ໃຫ້ມັນຢູ່ເບື້ອງຂວາມືນີ້ ກົດ Add ເຂົ້າໄປ Excel PowerPoint ຕິກ PowerPoint ກົດ Add PowerPoint ຂຶ້ນມາເນາະ. ຢາກໃຊ້ອີ່ຫຍັງ ສູດ Access ເນາະ ອາຈານໃຊ້ເນາະ ຄລິກ Access Add ເຂົ້າໄປເນາະ. ອັນນີ້ເປັນທາງລັດ ເຫັນບໍ່ ນີ້ເນາະ ອາຈານຕິກມີຢູ່ສາມອັນແຫຼະ ປະມານນີ້ເນາະ ຕິກປະມານນີ້ພໍເນາະ. ຄັນຢາກຕິກເພີ່ມ ທຸກຄົນສາມາດເລືອກສິ່ງທີ່ເຮົາໃຊ້ງານ ສາມາດຕິກເພີ່ມໄດ້ ສ້າງເປັນທາງລັດໃນການເປີດໂປຣແກຣມຕ່າງໆ ຫຼືວ່າຄຳສັ່ງຕ່າງໆໄດ້ເນາະ ແລ້ວແຕ່ທຸກຄົນມັກເນາະ. ນີ້ສາມາດເລື່ອນເບິ່ງ ແລ້ວກໍເປີດໄດ້ເນາະ. ຢາກໃສ່ຕົວໃດເພີ່ມ ໃຫ້ເລື່ອນເບິ່ງໃນນີ້ເນາະ ທຸກຢ່າງຈະຢູ່ໃນນີ້ທັງເບິດເນາະ ເຄື່ອງມືຕ່າງໆຫັ້ນນະ ນີ້ເນາະ. ໂອເຄ ນີ້ ຫຼັງຈາກນັ້ນໃຫ້ທຸກຄົນຄລິກໂອເຄເຂົ້າໄປເນາະ ແລ້ວກໍເຮົາຈະເຫັນ Excel ຂຶ້ນທາງໜ້ານີ້ເນາະ. ອັນນີ້ຄືເຄັດລັບ ເຫັນບໍ່ Excel ທາງໜ້າເນາະ. ສົມມຸດວ່າຕອນນີ້ອາຈານຢູ່ໃນໜ້າ Word ເນາະ Excel ອາຈານບໍ່ໄດ້ເປີດເດ້. ທຸກຄົນສັງເກດເບິ່ງເມນູຂ້າງລຸ່ມນີ້ເນາະ ບໍ່ມີ Excel ເຫັນບໍ່? ອາຈານສາມາດເປີດໃນນີ້ເລີຍ. ສົມມຸດວ່າເຮົາຂຽນເອກະສານປຸບ ເອກະສານ ນີ້ ເອກະສານແບບນີ້ນະ ຂຽນລົງມາເນາະ ແລ້ວກໍຢາກໃຊ້ງານ Excel ສາມາດເປີດໃນໜ້ານີ້ເລີຍ ຄລິກເປີດເຂົ້າໄປ Excel ກໍຈະຂຶ້ນມາໃຫ້ເຮົາແບບນີ້ ເຫັນບໍ່ Excel ກົດເປີດ ນີ້ເນາະ. ອັນນີ້ຄືເຄັດລັບໃນການແອັດຕ່າງໆ. ໃນເມື່ອເຮົາຈັດການກັບເມນູຫວ່າງກີ້ແລ້ວ ເມນູຕ່າງໆ ມັນກໍຊິງ່າຍຕໍ່ການໃຊ້ງານຂອງເຮົາເນາະ ເຫັນບໍ່ເນາະ. ມັນຈະມີຄຳສັ່ງຫຼາຍໆອັນໃນເມື່ອກີ້ ໃຫ້ທຸກຄົນໄປຊອກເບິ່ງເດີເນາະ. ແຕ່ວ່າອາຈານແອັດປະມານນີ້ ມີຢູ່ສາມອັນເນາະ. ຢາກຈະເລືອກເປັນ Send to PowerPoint ບໍ່ ສາມາດເລືອກໃຊ້ໄດ້ ມັນຈະມີຫຼາຍອັນໃນນີ້ ນີ້ເນາະ. ສາມາດປິ່ນ ເລືອກຄລິກປິ່ນແບບ Preview ບໍ່ ສາມາດເລືອກໃຊ້ໄດ້ເນາະ. ຄລິກແອັດເຂົ້າໄປກໍແອັດເຂົ້າໄປ ເຫັນບໍ່ ນີ້ເນາະ. ຢາກເລືອກເປັນ Save ບໍ່ ນີ້ Save As ສາມາດເລືອກໃຊ້ໄດ້ເນາະ. ນີ້ ສົມມຸດຄືອັນນີ້ປຸບເນາະ ສາມາດເລືອກປິ່ນເນາະ ເຫັນບໍ່ ມັນຊິເປັນຈັ່ງຊີ້ເນາະ. ແລ້ວແຕ່ຄວາມຖະໜັດເນາະ ມັກຕົວໃດຢາກສະແດງບ່ອນນີ້ເນາະ. ຄັນບໍ່ມັກກໍກົດປິດ ແລ້ວກໍເປີດໃໝ່ແບບນີ້ກໍໄດ້ເນາະ ແລ້ວແຕ່ຄວາມຖະໜັດ. ແຕ່ວ່າອາຈານມັກແບບນີ້ເນາະ ຈະງ່າຍຕໍ່ການໃຊ້ງານຂອງເຮົາຫັ້ນນະເນາະ. ໂອເຄເນາະ ຄລິບນີ້ກໍຈະປະມານນີ້ເນາະ. ຄັນຄລິບນີ້ມີປະໂຫຍດ ຢ່າລືມກົດແຊອອກໄປ ແລ້ວກໍກົດຕິດຕາມເນາະ ບໍ່ວ່າຈະເປັນເຟສຮັບສອນຄອມພິວເຕີບໍ່ ຫຼືວ່າຊ່ອງ YouTube ຮັບສອນຄອມພິວເຕີຂອງອາຈານວັນຄິເນາະ. ທຸກຄົນຢ່າລືມກົດຕິດຕາມ ແລະກະໃຫ້ກຳລັງໃຈໃຫ້ອາຈານນຳແດ່ເດີ ປະມານນີ້.